ເປັນຈັ່ງໃດຕອນນີ້ເປັນນຳບຸນວາສະໜາຂອງເຮົາເນາະ ແມ່ນລະວະ? ແມ່ນ. ເພາະວ່າຖ້າມັນເປັນໄປບໍ່ໄດ້ ກໍຖືວ່າເປັນນຳບຸນວາສະໜາຂອງເຮົາເນາະ. ນ້ອງເພິ່ນບໍ່ເອົາ ແລ້ວເຮັດແນວໃດຊະ ແມ່ກໍເວົ້າໃຫ້ນຳບໍ່ໄດ້. ມີແຕ່ເສຍໃຈຢ່າງດຽວ. ເສຍໃຈຢ່າງດຽວ ທີ່ບໍ່ໄດ້ລູກເຂີຍຜູ້ນີ້ເນາະ. ຢາກໃຫ້ຕັ້ງຄວາມຫວັງໄດ້ເປັນ ສະບາຍດີຄຸນແມ່. ສະບາຍດີ. ສະບາຍດີ. ເຮັດຫຍັງຢູ່ເນາະ? ຍາດໝອນ. ຍາດໝອນ. ກະກຽມໄປໃສເຮັດໝອນ ຍາດໝອນ? ຮະ? ກະກຽມຊິໄປໃສ ຍາດໝອນຄັກແທ້? ບໍ່ໄດ້ກະກຽມໄປໃສເລີຍ. ອໍ ຍາດໃສ່ໃນກອກບົວແຫຼະ. ຢ້ານວ່າຍາດໄປຂຶ້ນ ເອີ ຄັນມັນມີກໍເອົາໄປແຫຼະເນາະ. ຂຶ້ນເຮືອນຍ່າ ຂຶ້ນ ເອີ ຢ້ານໄປສົມມາຍ່າບໍ່ ຍາດ. ເອີ ສົມມາຫຍັງກໍສົມມາເລີຍ. ກໍມີເນາະ. ກໍມີ. ໂດຍ ໄດ້ໝອນມາແຕ່ໃສ? ໝອນ ໂຕໝອນ ຊື້ນຳມັນ ມື້ເຮົາໄປທ່ຽວບຸນທາດ. ໂອ້ ນີ້ ຊື້ມາແຕ່ບຸນທາດ. ຊື້ມາໄດ້ຈັກໜ່ວຍ? 10 ໜ່ວຍ. ໂອ້ ບໍ່ໜ້ອຍ 10 ໜ່ວຍນະ. ໂອ້ ບໍ່ແຫຼະ ບໍ່ຫຼາຍ. ມີເຄືອ ເຊື່ອອີກເຄືອໜຶ່ງ ຈັກຊິພໍບໍ່ນະ. ເຊື່ອເຄືອໜຶ່ງ ອາ ໝອນ 10 ໜ່ວຍຕິ. 10 ໜ່ວຍ. ໄດ້ໄປທ່ຽວມາ ໄປເບິ່ງບ້ານທາງໜຸ່ມໄທເພິ່ນເນາະ. ໂດຍ. ເປັນແນວໃດ ເຂົ້າໃຈກັນບໍ່ ຫຼືວ່າແນວໃດ? ເອີ ແມ່ໃຫ້ເຂົ້າໃຈຢູ່. ແມ່ເຂົ້າໃຈຢູ່ແມ່ນະ. ນັ້ນລູກແລ້ວບໍ່ເຂົ້າໃຈເຮົາ. ລູກເພິ່ນເປັນແນວໃດ ເພິ່ນມີຜູ້ບ່າວບໍ່ ຫຼືວ່າແນວໃດ? ນີ້ແຫຼະ ເຮົາກໍບໍ່ຮູ້ນຳເພິ່ນເນາະ. ໂອ້ ບໍ່ຮູ້ນຳເພິ່ນເນາະ. ມີເຮົາກໍບໍ່ຈັກແລ້ວ. ໂດຍ ແຕ່ວ່າແມ່ນີ້ ຈັ່ງໃດ ໄປຄຸຍກັບເພິ່ນ ເຫັນແລ້ວເພິ່ນແລ້ວ ຍັງໄງ ເຂົ້າໃຈຢູ່ເນາະ. ເຂົ້າໃຈ. ໂດຍ ທີ່ເພິ່ນເວົ້າມານີ້ ທີ່ວ່າແມ່ຄິດວັນກ່ອນນະ ອາດຈະຄິດຜິດພາດເນາະ. ໂດຍ ມື້ນີ້ເພິ່ນກໍຕອນນີ້ກໍທາງອ້າຍເພິ່ນກໍເລົ່າໃຫ້ເຂົ້າໃຈແລ້ວເນາະແມ່ເນາະ. ໂດຍ ເນາະ ເຂົ້າໃຈເບິດແລ້ວ. ມື້ນັ້ນເປັນຈັ່ງໃດ ເຂົ້າໃຈຜິດບໍ່ ຫຼືວ່າແນວໃດ? ຢ່າງວ່ານີ້ແຫຼະ ໄປເຫັນແຫຼະເນາະ. ໂອ້ ຢ້ານວ່າມັນເປັນຄືເຫັນນະ. ຈ້າ ຢ້ານວ່າມັນເປັນຄືເຫັນເນາະ. ມັນລູກອັດສຽງມາ ລູກໂທມາວ່າ ບໍ່ແມ່ນຄວາມຈິງວ່າ. ໂອ້ ຕອນນີ້ນະເຂົ້າໃຈແລ້ວ. ເຂົ້າໃຈ ລູກເວົ້າແລ້ວ. ໃນມື້ນັ້ນນະ ເຮົາກໍບໍ່ໄດ້ຖາມເພິ່ນເນາະ. ເຮົາກໍບໍ່ໄດ້ຖາມວ່າ ແມ່ຄືບໍ່ຖາມ. ໂອ້ ບໍ່ໄດ້ຖາມແລ້ວ ກໍລະວ່ານັ້ນ ຢ້ານມະໂນມະເນົາໃສ່ກັນວ່າ ແມ່ກໍບໍ່ຖາມວ່າ. ໂອ້ ໂດຍ ເພາະວ່າເຮົາໄປບ້ານເພິ່ນແມ່ນບໍ່? ໂດຍ. ກໍໄປເຫັນກະຊົງຊິເປັນໃດອະ ມື້ນັ້ນກໍບ່າວຈັນກໍບໍ່ໄດ້ເລົ່າໃຫ້ຟັງເນາະ. ກໍເພິ່ນ ທາງອ້າຍເພິ່ນກໍເຄີຍບອກຢູ່ດອກເນາະ. ເພາະວ່າເພິ່ນກໍເຄີຍ ອັນນັ້ນ ບ່າວຈັນບໍ່ໄດ້ບອກແມ່ບໍ່ວ່າ ບໍ່ວ່າ. ອັນນັ້ນເພິ່ນເປັນແຟນທີ່ວ່າເພິ່ນເຄີຍ ເປັນອະດີດວ່າຊັ້ນຊະ. ເອີ ອະດີດເພິ່ນ ຄົນນັ້ນ ອະດີດເກົ່າ. ຜູ້ຍິງຄົນນັ້ນນະເປັນອະດີດ ຜູ້ໄປເອົາຜົວໃໝ່ໄດ້ 10 ກວ່າປີ. ໂອ້ ແຕ່ຜົວເກົ່າເພິ່ນຕາຍ. ແລະຜົວໃໝ່ເພິ່ນນະຕາຍແລ້ວຄືນມາແຫຼະ ລູກເວົ້າວ່າ ແມ່ບໍ່ມີຫວ່າງທີ່ຢູ່ທີ່ນອນ ບໍ່ມີທີ່ໄປແຫຼະ ຮັບເອົາຊະວ່າ. ໂອ້ ກໍໃຫ້ມາຢູ່ເຮືອນນັ້ນລາວວ່າ. ໂດຍ ທັງແມ່ພຽງກັບນ້ອງພົນນີ້ກໍເຂົ້າໃຈຜິດມື້ນັ້ນເນາະ. ເປັນຈັ່ງໃດ ຄິດວ່າຊິປັບຄວາມເຂົ້າໃຈກັນບໍ່ ຫຼືວ່າຊິຢຸດຢັ້ງໄວ້ພຽງສ່ຳນີ້ບໍ່ ຫຼືວ່າແນວໃດ? ປັບຄວາມເຂົ້າໃຈກັນບໍ່? ບໍ່ໝັ້ນໃຈນຳນ້ອງພົດແຫຼະ. ບໍ່ໝັ້ນໃຈນຳນ້ອງພົດນີ້ເນາະ. ແຕ່ແມ່ນີ້ຢືນຢັນຄຳເດີມວ່າຊິປັບຄວາມເຂົ້າໃຈເພິ່ນບໍ່? ແນວໃດ? ແລ້ວແຕ່ລູກບໍ່? ເອີ. ຄືວ່າອະໄລ ຄວາມຮັກນີ້ກໍ ມັນກໍ ທາງແມ່ນີ້ກໍ ເຖິງຊິມີເຕັມ 100 ນະ ກໍລູກສາວບໍ່ໂອເຄ ເຮົາກໍບັງຄັບເຂົາບໍ່ໄດ້ເນາະ. ໂດຍ. ບັງຄັບເຂົາກໍບໍ່ໄດ້ແຫຼະ ຄັນເຂົາບໍ່ເອົາແລ້ວຊິເຮັດແນວໃດຈ້ະ. ແມ່ນ. ຮັກກໍໄດ້ແຕ່ຮັກ. ໂອ້ ຮັກກໍໄດ້ແຕ່ຮັກເນາະ. ຖືວ່າເປັນຈັ່ງໃດ ວາສະໜາບໍ່ຮອດບໍ່ ຫຼືວ່າແນວໃດ? ແມ່ນ. ເອົາ ຍັງບຸນບໍ່ຮອດຍອດບໍ່ກ່ຽວຮອດເພິ່ນແລ້ວ. ບຸນບໍ່ຮອດຍອດບໍ່ກ່ຽວ. ລູກເຮົາມັນກໍບໍ່ໄດ້ໃຈເອີຍ. ລ້ຽງໄດ້ແຕ່ກາຍ ໃຈລ້ຽງຍາກ ຄືເພິ່ນວ່າແຫຼະ. ແມ່ນຢູ່. ອັນໄດ້ໃຈເຮົາ ມັນກໍພໍໃຈແລ້ວ. ພໍຮູ້ຄວາມຈິງນີ້ເປັນຈັ່ງໃດແມ່ພຽງ ຈິດໃຈ? ເປັນແນວໃດ? ພໍຮູ້ຄວາມຈິງແລ້ວເປັນຈັ່ງໃດຈິດໃຈແມ່ພຽງ ເສຍໃຈບໍ່ ຫຼືວ່າແນວໃດ? ຈິງ. ເສຍໃຈ. ໂດຍ. ໂອ້ ພໍຮູ້ຄວາມຈິງເປັນທາງອ້າຍເພິ່ນນີ້ເປັນຈັ່ງຊີ້ຈັ່ງຊີ້ ແລ້ວກໍແມ່ພຽງນີ້ເສຍໃຈເນາະ. ໂດຍ. ເພາະວ່າເພິ່ນເປັນຄົນທີ່ຮັກຄອບຄົວຂອງເຮົາແທ້ເນາະ. ໂດຍ. ປະມານນີ້ເນາະ. ໂດຍ. ພໍເຫັນມື້ນັ້ນກໍຢາກຂໍໂທດນຳອ້າຍເພິ່ນເນາະ. ໂດຍ. ເພາະວ່າບໍ່ໄດ້ຖາມເນາະ. ໂດຍ. ວ່າຊັ້ນ ເຮົາບໍ່ໄດ້ຖາມ ແລ້ວເຮົາກໍບໍ່ຈັກເນາະ. ເຮົາກໍບໍ່ໄດ້ເລົ່າໃຫ້ແມ່ພຽງຟັງເນາະ ມື້ນັ້ນເນາະ ເພາະວ່າເຫັນ ເລົ່າໃຫ້ກັນຟັງ ຜູ້ຍິງກໍເພິ່ນກໍແມ່ນແທ້ແຫຼະ ເພາະວ່າເມຍເພິ່ນ ແຕ່ມັນເປັນອະລິໄປແລ້ວນະ ເພາະວ່າເພິ່ນກໍໄດ້ຈ້າງ ຖືວ່າເປັນຄົນງານ ຄົນນັ້ນເນາະ. ບໍ່ແມ່ນ ຈ້າງເປັນຄົນງານລາວອະ. ແມ່ນໆ ຈ້າງເປັນຄົນງານ ເດືອນລະ 15,000. ຈ້າງລ້ຽງລູກ ຈ້າງເມຍລາວແຫຼະ ເອົາລູກລາວ. ແຕ່ກໍວ່າເອົາເມຍທີ່ອະດີດມາເປັນຄົນງານຮັບຈ້າງ ລ້ຽງລູກວ່າຊັ້ນຊະ ລ້ຽງເດັກເນາະ. ໂດຍ. ໂດຍ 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 ຕອນນີ້ກໍ ຕອນນັ້ນມັນກໍຍັງອາດຊິຊັບຊ້ອນຢູ່ແມ່ນບໍ່? ແມ່ນ. ເລື່ອງມັນຊິຊັບຊ້ອນ ເພາະວ່າເຮົາກໍຍັງບໍ່ໄດ້ຖາມເພິ່ນເນາະ. ໂດຍ. ແຕ່ພໍຮູ້ຄວາມຈິງແລ້ວ ມັນກະ ຄວາມຈິງຂອງມັນກະອາດຊິບໍ່ຊັບຊ້ອນແລ້ວເນາະ ຕອນນີ້ແມ່ນບໍ່? ຊັບຊ້ອນ ແມ່ພຽງວ່າຄິດວ່າຊັບຊ້ອນບໍ່ຕອນນີ້? ຊັບຊ້ອນ. ຍັນໝອນນົກ. ໂດຍ ນະ ມາເອົາແມ່ບັກຫຳນີ້. ລູກສາວໄດ້ຊະ ຢູ່ບໍ່ມື້ນີ້? ຢູ່. ຢູ່ເນາະ. ເພິ່ນໄປທາງໃດມື້ນີ້? ບໍ່ໄດ້ຢູ່ເຮືອນນີ້ເດ້ ບໍ່ແມ່ນ ຢູ່ເຮືອນນີ້ບໍ່? ເອີ ໂອ້ ເຈົ້າໆ ແຕ່ເພິ່ນບໍ່ຄຸຍເນາະ. ໂດຍ. ເຈົ້າໆ ອັນນີ້ກໍຄືວ່າເຂົ້າໃຈກັນເບິດທຸກສິ່ງທຸກຢ່າງແລ້ວເນາະ ຫຼືວ່າຄຸຍກັນກັບທາງອ້າຍເພິ່ນກໍຄຸຍຮຽບຮ້ອຍແລ້ວກັບແມ່ກັນເນາະ. ແມ່ນີ້ເຂົ້າໃຈຢ່າງເຕັມຮ້ອຍເນາະ. ໂດຍ. ເຂົ້າໃຈ ແຕ່ກໍວ່າເປັນຈັ່ງໃດ ຕອນນີ້ເປັນນຳບຸນວາສະໜາຂອງເຮົາເນາະ ແມ່ນລະວະ? ໂດຍ. ເພາະວ່າຖ້າມັນເປັນໄປບໍ່ໄດ້ ກໍຖືວ່າເປັນນຳບຸນວາສະໜາຂອງເຮົາເນາະ. ນ້ອງເພິ່ນບໍ່ເອົາ ແລ້ວເຮັດແນວໃດຊະ ແມ່ກໍເວົ້າໃຫ້ນຳບໍ່ໄດ້. ມີແຕ່ເສຍໃຈຢ່າງດຽວ ເສຍໃຈຢ່າງດຽວ ທີ່ບໍ່ໄດ້ລູກເຂີຍຜູ້ນີ້ເນາະ. ຢາກໃຫ້ຕັ້ງຄວາມຫວັງໄດ້ເປັນຮ້ອຍບໍ່ ຫຼືວ່າແນວໃດ? ແມ່ນ. ໂດຍ ຕອນທີ່ໄປຫາເພິ່ນນີ້ຕັ້ງຄວາມຫວັງຢ່າງແຮງເນາະ. ເອົາເປັນວ່າລູກສາວນີ້ບໍ່ໄດ້ໃຈ ວ່າຊັ້ນຊະເນາະ. ກໍໜ້າສົງສານແມ່ເພິ່ນເດີພີ່ນ້ອງ ລູກສາວບໍ່ໄດ້ໃຈເນາະ. ໂດຍ ທາງລູກສາວເພິ່ນນີ້ກໍຕັດສິນໃຈແລ້ວໃຫ້ພີ່ນ້ອງ ຖ້າອ້າຍເພິ່ນມີຄົນຮັກ ກໍຂໍໃຫ້ເພິ່ນເອົາກັບຜູ້ອື່ນວ່າຊັ້ນຊະ. ຈັ່ງນ້ອງພົດກໍບອກມາຈັ່ງຊີ້ ພີ່ນ້ອງເອີຍເນາະ. ແຕ່ນ້ອງເພິ່ນກໍບໍ່ກ້າອອກກ້ອງພີ່ນ້ອງ. ແມ່ພຽງນີ້ກໍເລີຍເສຍໃຈພີ່ນ້ອງ ເຖິງນ້ຳຕາອອກ ຫຼືວ່າສະອື້ນຂຶ້ນມາເລີຍພີ່ນ້ອງເນາະ. ເພາະວ່າທາງບ່າວຈັນນີ້ກໍເວົ້າໄປຫຼາຍເນາະ ທາງແມ່ເພິ່ນກໍຊິຮ້ອງໄຫ້ໄປຫຼາຍຮອບແລ້ວນີ້ພີ່ນ້ອງເອີຍ. ທຸກສິ່ງທຸກຢ່າງແມ່ພຽງກໍຂໍສະແດງຄວາມດີເນາະ ຂໍສະແດງຄວາມດີນຳທາງອ້າຍໜຸ່ມໄທເພິ່ນ ພີ່ນ້ອງເນາະ. ກໍຂໍໃຫ້ເພິ່ນເຈີຄົນຮັກທີ່ດີໆເນາະແມ່ເນາະ. ໂດຍ. ເຈີຄົນທີ່ຮັກທີ່ດີໆ ເພາະວ່າທາງນ້ອງພົດນີ້ເພິ່ນກໍບໍ່ສາມາດທີ່ຈະວ່າຄົບໄດ້ຕໍ່ໄປອີກ ພໍ່ແມ່ພີ່ນ້ອງເອີຍ. ເພິ່ນບອກມາແລ້ວເນາະ ເພາະວ່າຊິໄດ້ຈົບໃນໄວ້ຊ່ຳນີ້ ພໍ່ແມ່ພີ່ນ້ອງເອີຍ. ເພາະວ່າຖ້າຈັ່ງໃດກໍຂໍເປັນພີ່ເປັນນ້ອງກັນ ພໍ່ແມ່ພີ່ນ້ອງເອີຍເນາະ. ທາງແມ່ພຽງນີ້ກໍຊິເວົ້າບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງ ຮ້ອງໄຫ້ຢ່າງດຽວເນາະ ເພາະວ່າລູກສາວເພິ່ນບໍ່ໄດ້ໃຈ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງເອີຍ ບ່າວຈັນກໍຊິບໍ່ເວົ້າຫຼາຍ ພໍ່ແມ່ພີ່ນ້ອງ. ທາງແມ່ພຽງເພິ່ນກໍຂໍຂອບມົກຂອບໃຈ ຫຼືວ່າຂໍຂອບບຸນຂອບຄຸນເພິ່ນ ພໍ່ແມ່ພີ່ນ້ອງ ທີ່ມາຊ່ວຍອຸປະຖຳຄ້ຳຊູໃນຄອບຄົວ ພໍ່ແມ່ພີ່ນ້ອງເນາະ. ເພາະວ່າເມື່ອມັນເປັນໄປບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງ ທາງແມ່ພຽງເພິ່ນກໍຍັງຮັບເປັນລູກຄືເກົ່າ ແມ່ນບໍ່ແມ່? ຍັງຮັບເປັນລູກຄືເກົ່າ ພີ່ນ້ອງ ເປັນລູກຮັກລູກແພງເນາະ. ໂດຍ. ທີ່ຜ່ານມານີ້ກໍຖືວ່າ ອ້າຍເພິ່ນນີ້ທຳດີທີ່ສຸດເນາະ. ໂດຍ. ໂດຍ ທຳດີທີ່ສຸດ. ຈັ່ງໃດກໍຝາກໄປໃຫ້ກຳລັງໃຈອ້າຍເພິ່ນແດ່ ພີ່ນ້ອງເອີຍ ເພາະວ່າແມ່ເພິ່ນນີ້ກໍເວົ້າບໍ່ອອກສຽງແລ້ວເນາະ ມີແຕ່ຂຽນຈະລໍຢູ່ ພີ່ນ້ອງເອີຍ. ໂອເຄ ໂອເຄ ພີ່ນ້ອງ ເລື່ອງຄວາມຮັກນີ້ມັນກໍເວົ້າກັນບໍ່ໄດ້ເນາະ ກໍມີເຫດຜົນ ແຕ່ລະຄົນກໍມີເຫດຜົນ ພໍໃຜພໍມັນ ພີ່ນ້ອງ. ກໍຖືວ່າທາງອ້າຍເພິ່ນນີ້ຍຸຕິກ່ອນ ພີ່ນ້ອງເນາະ. ຂໍໃຫ້ອ້າຍເພິ່ນທຳໃຈ ພີ່ນ້ອງ ຫຼືວ່ານ້ອງພົດເພິ່ນອາດຊິບໍ່ເຂົ້າມາໃນຊີວິດເຮົາ ພີ່ນ້ອງເອີຍ. ຈັ່ງໃດກໍເປັນກຳລັງໃຈໃຫ້ອ້າຍເພິ່ນສູ້ໆຕໍ່ໄປເນາະ. ໂດຍ ສະບາຍດີເດີແມ່ເດີ. ສະບາຍດີ. ສະບາຍດີ.